ໂອເຄ ດຽວເຮົາໂຫຼດໄຟລ໌ໂຕນີ້ມາເນາະ ມາແຕ້ມຕໍ່ເລີຍເນາະ. ໂອເຄ ນີ້ເຮົາຈະມາສ້າງເລເຢີເນາະ ສຳລັບໃສ່ແຕ່ລະຊິ້ນສ່ວນເນາະ ໃຫ້ມັນມີຊື່ເລເຢີຂອງມັນເນາະ. ເຮົາກະກົດໄປທີ່ຄຳສັ່ງກະຄູ່ທາສີຢູ່ນີ້ເນາະ ກົດທີ່ຄຳສັ່ງກະຄູ່ທາສີສາກ່ອນເນາະ. ໂອເຄ ຫຼັງຈາກນັ້ນເນາະ ເຮົາກະຕູດລົງເນາະ ໄປເບິ່ງແຖບຊື່ວ່າແທັກເນາະ ຈະມີຕົວໜຶ່ງຊື່ວ່າແທັກ. ບາດນີ້ເຮົາກົດສ້າງເລເຢີຢູ່ບ່ອນນີ້ເນາະ ສ້າງເລເຢີໃຫ້ມັນອອກມາ. ໂອເຄ ກົດເລີຍເນາະ ໜຶ່ງ ສອງ ສາມ ສີ່ ກົດໄປເນາະ. ໂອເຄ ດຽວບາດນີ້ເຮົາມາພິມເລເຢີເລີຍເດີ. ໂຕນີ້ໃຫ້ເຮົາຄລິກເມົາສ໌ລົວໆໃສ່ເດີ. ດຽວເຮົາຈະພິມເລເຢີ ຈະພິມເລເຢີຮາກຖານກ່ອນກໍໄດ້ເນາະ. ໂຕນີ້ເຮົາພິມແລ້ວເນາະ. ໂອເຄ ນີ້ເຮົາພິມຄຳນຳໜ້າເນາະ F F ໃຫຍ່ຍາວວ່າງ ແລ້ວກໍພິມ F ໃຫຍ່ຍາວວ່າງ F1 ເນາະ. ໂອເຄ ບາດນີ້ຕົວຕໍ່ໄປ ໂຕຄຳນຳໜ້າຈະເປັນນັ້ນເນາະ ເປັນຄຳນຳໜ້າແມ່ນ F ແມ່ນໝວດໝູ່ວຽກ. ຕໍ່ໄປ F1 ແມ່ນຊື່ຮາກຖານ. ບາດນີ້ຕໍ່ໄປເນາະ F ຍາວວ່າງ ໂຄເວີຮາກຖານເນາະ ຈະເປັນກັນເປື້ອນຮາກຖານຕົວນີ້ເດີ ຈະເປັນເລເຢີຂອງຕົວນີ້ ກັນເປື້ອນຮາກຖານເດີເນາະ F ໂຄເວີ F1. ໂອເຄ ບາດນີ້ຕໍ່ໄປ ຕົວນີ້ຈະເປັນເລເຢີຂອງເສົາເດີ ພິມເລີຍເນາະ C ຍາວວ່າງ C1 ຂີດຊັ້ນ 0 ເນາະ ແມ່ນເລເຢີຂອງເສົາຊັ້ນລຸ່ມເນາະ. ບາດນີ້ຕໍ່ໄປ ກັອບປີ້ອັກສອນໄດ້ເນາະ ຄອນໂທຣ C ຄອນໂທຣ C ເອົາອັກສອນທີ່ພິມໄປແລ້ວ ແລ້ວກໍລົວໆຢູ່ນີ້ ຄອນໂທຣ V ວາງ ຄອນໂທຣ V ວາງເນາະ. ອັນນີ້ເປັນວິທີບໍ່ໃຫ້ເຮົາໄດ້ພິມຄືນຫຼາຍເທື່ອ. ອັນນີ້ກໍໜຶ່ງ ເປັນຊັ້ນໜຶ່ງເນາະ. ຕໍ່ໄປຈະເປັນຂອງເສົາຊັ້ນຫຼັງຄາເນາະ ສ້າງໄວ້ເລີຍເນາະ ສ້າງກຽມໄວ້ເລີຍ ຂີດ R. ບາດນີ້ຕໍ່ໄປກໍສ້າງເລເຢີໄວ້ຕໍ່ໄປເນາະ ກົດລົວໆໄປ. ບາດນີ້ເນາະ ຕົວຕໍ່ໄປຈະເປັນເລເຢີຂອງຝາເນາະ ຈະມີຝາຊາວ ຝາຊັ້ນໜຶ່ງເນາະ. ໂອເຄ ເອົາມາເຮັດເລີຍ. ຕົວນີ້ເຮົາຈະພິມຄຳນຳໜ້າວ່າ ວໍ ເນາະ WA LL ຍາວວ່າງ ວໍ ແລ້ວກໍພິມ ວໍ 10 ເຊັນ ຍາວວ່າງ ຊັ້ນ 0 ຊັ້ນໜຶ່ງເນາະ ຕົວນີ້ ວໍ 10 ເຊັນ ຊັ້ນໜຶ່ງ. ໜຶ່ງ ແລ້ວກໍກັອບປີ້ຕົວອັກສອນເນາະ ຈຶ່ງບໍ່ຕ້ອງໄດ້ພິມຄືນຫຼາຍເທື່ອເນາະ ຄລິກຂວາກັອບປີ້ກໍໄດ້ ແລ້ວກໍມາວາງໃສ່ນີ້. ຕົວນີ້ກໍຈະເປັນ ວໍ 20 ເຊັນເນາະ ວໍ 20 ເຊັນ ຊັ້ນ 0 ເນາະ ວໍ 20 ເຊັນ ຊັ້ນ 0 ວໍ 10 ເຊັນ ຊັ້ນໜຶ່ງ. ກໍປະມານນີ້ເນາະ ສຳລັບເລເຢີຝາ. ບາດນີ້ຈະເປັນເລເຢີຝາໂບກເນາະ ເລເຢີຝາໂບກເປັນ ວໍ ໂຄເວີ ວໍ ໂຄເວີເດີ ຕົວນີ້ ວໍ ໂຄເວີ ແລ້ວກະຍາວວ່າງເນາະ ວໍ ໂຄເວີ ຊັ້ນໜຶ່ງ ຊັ້ນໜຶ່ງ ອິນ. ອັນນີ້ຈະເປັນເລເຢີໂບກພາຍໃນເດີ ເລເຢີຂອງຝາໂບກພາຍໃນ ວໍ ໂຄເວີ ຊັ້ນໜຶ່ງ ອິນ. ດຽວຈະຊູມໃຫ້ເບິ່ງເດີ ດຽວຈະຊູມໃຫ້ເບິ່ງ. ພິມເລີຍເນາະ ໂອເຄ ພິມເລີຍ. ໂອເຄ ດຽວຖ່າຍຈໍໄວ້ບາດໜຶ່ງເນາະ ແລ້ວກໍພິມ. ໂອເຄ ຖ່າຍໄວ້ເລີຍ ແລ້ວກໍພິມ. ດຽວອາຈານຊິຊູມອອກແລ້ວເນາະ. ໂອເຄ ຊູມອອກແລ້ວ. ບາດນີ້ກໍວາງໃສ່ ພິມແລ້ວ. ເອົາ ດຽວພິມກ່ອນບາດໜຶ່ງເດີ ດຽວຄ່ອຍພິມຕາມ. ວໍ ໂຄເວີ ຊັ້ນ 0 ໂຄເວີ 20 ເຊັນ ຊັ້ນ 0. ໂອເຄ ປະມານນີ້ ພິມກ່ອນ. ໂອເຄ ດຽວໃຫ້ເວລາພິມກ່ອນ. ນີ້ເດີ ຟ້າວໆເດີ ພິມກ່ອນ. ອັນນີ້ເປັນເລເຢີອັນໂບກເນາະ ຝາໂບກ. ໃຫ້ເປັນເລເຢີຝາກໍ່ເນາະ ໃຫ້ເປັນເລເຢີຂອງໂຕຮາກຖານ ແລ້ວກະຂອງເສົາເນາະ. ໂອເຄ ພິມເລີຍເນາະ. ດຽວຖ່າຍໂທລະສັບຖ່າຍໄວ້ເດີ ຄັນແມ່ນຈານຊູມອອກແລ້ວເບິ່ງບໍ່ທັນ. ໂອເຄ ເບິ່ງເລີຍ. ໂອເຄ ພິມແລ້ວເນາະ. ບັດນີ້ຈະກຽມໃສ່ເລເຢີ. ທຳອິດເຮັດແບບຊີ້ກ່ອນເດີ. ເສົາໂຕນີ້ ເຮົາຈະມີກຸ່ມເສົາໃສ່ກັນເດີ. ເຮົາຄລິກເມົາສ໌ຂວາເນາະ ແລ້ວກະເລືອກຄຳວ່າ select ເນາະ ແລ້ວກະເລືອກຄຳວ່າ all instance ເນາະ all instance ນີ້ເລີຍເນາະ. ເດເນາະ ດຽວເບິ່ງເດີ ເດເນາະ ນີ້ ແລ້ວກະນີ້ນະ ແລ້ວມັນຈະ select ອັນເສົາເນາະ. ແລ້ວນີ້ຄັນບໍ່ເຫັນມັນ select ສະແດງວ່ານັກຮຽນລືມ make component ເສົາ ແລ້ວຈຶ່ງ copy ໄປ all instance. ໂອເຄ ມັນກະລວມກັນແລ້ວເນາະ. ຫຼັງຈາກມັນລວມກັນແລ້ວເນາະ ໃຫ້ເຮົາຄລິກເມົາສ໌ຂວາ ເລືອກ make group ຄຳວ່າ make group ເດີ ໂຕນີ້ແມ່ນ group ໄວ້ຊື່ໆ make group. ໂອເຄ ບັດນີ້ ໂອເຄ ຫຼັງຈາກມັນລວມກຸ່ມກັນໄປຊີ້ແລ້ວເນາະ ໂຕນີ້ແມ່ນມັນໄດ້ make group ໄວ້. ຄັນເຮົາຢາກເຂົ້າໄປແກ້ໄຂເນາະ ແມ່ນເຮົາຕ້ອງດັບເບິນຄລິກເຂົ້າໄປເດີ. ລອງທົດສອບເບິ່ງ ເຮົາຄລິກເຂົ້າບາກເຂົ້າໄປບໍ່ ມັນຈະເປັນອັນເປັນອັນບໍ່? ບັດເຮົາຄລິກອອກນອກກຸ່ມເນາະ ມັນກະລວມກັນຄືເກົ່າ. ໂອເຄ ໃຫ້ເຮົາເຮັດແບບນີ້ກັບໂຕຮາກຖານອີກເນາະ ຄລິກຂວາໃສ່ຮາກຖານ ເລືອກ select all instance. ຫຼັງຈາກມັນ select ທົ່ວໄປແລ້ວເນາະ ເຮົາກະຄລິກຂວາໃສ່ຕົວໃດຕົວໜຶ່ງ ເລືອກ make group. ໂອເຄ ບັດນີ້ເຮັດແບບຊີ້ກັບກັນເປື້ອນຮາກຖານເນາະ ຄລິກຂວາເລືອກ select all instance ຄລິກມາຂວາເລືອກ make group. ໂອເຄເນາະ ບັດນີ້ຕໍ່ໄປ ໂຕນີ້ເຮັດແບບຊີ້ ເຮັດແບບດຽວກັນໃສ່ເສົາອີກຊັ້ນໜຶ່ງນຳເນາະ ຄລິກຂວາ select all instance. ບັດນີ້ກະຄລິກເມົາສ໌ຂວາເລືອກ make group. ເຮົາເບິ່ງມັນເບິດແລ້ວບໍ່? ເບິດແລ້ວເນາະ. ບັດນີ້ມາໃສ່ເລເຢີເລີຍ. ວິທີໃສ່ເລເຢີເນາະ ເຮົາກຽມຕົວນີ້ກ່ອນ ຊື່ແຖບວ່າ text ເນາະ. ຄັນບໍ່ມີນີ້ ເຮົາຕ້ອງເປີດຢູ່ ຄັນຊອກບໍ່ເຫັນນະ ມັນຢູ່ໃສບໍ່ເຫັນ ເຮົາກະກົດໄປທີ່ໂຕນີ້ view ແລ້ວກະ toolbar ເນາະ ເຂົ້າຄຳວ່າ view ແລ້ວເຂົ້າຄຳວ່າ toolbar ເນາະ view toolbar ແລ້ວມັນຈະຊື່ວ່າ ອັນ text ຕາມຊື່ມັນຢູ່ຫັ້ນເລີຍເນາະ text. ໂອເຄ ບັດນີ້ວິທີໃສ່ເລເຢີເນາະ ເຮົາກະເຮັດແບບນີ້ເນາະ ລອງໃສ່ຮາກຖານເລີຍ ຄລິກເມົາສ໌ໃສ່ຮາກຖານທີ່ມັນເປັນກຸ່ມບາດໜຶ່ງ ຄລິກເມົາສ໌ໃສ່ຮາກຖານມັນເປັນກຸ່ມບາດໜຶ່ງ. ຫຼັງຈາກນັ້ນເນາະ ຫຼັງຈາກນັ້ນເຮົາກໍຄລິກເຂົ້າໄປນີ້ ແລ້ວເລືອກເລື່ອນໆໄປຫາເລເຢີທີ່ແມ່ນມັນ ກໍຄື F1 ເນາະ. ໂອເຄ ມັນຈະມີຊື່ ໂຕນີ້ຄຳເຕືອນ ກໍຄືເຮົາຕ້ອງເລືອກແລ້ວຄ່ອຍໄປຄລິກໃສ່ F1 ເນາະ ຫ້າມໄປຄລິກໃສ່ F1 ກ່ອນແລ້ວຄ່ອຍໄປເລືອກ ອັນນີ້ມັນຈະຜິດເນາະ. ກໍຄືສະພາວະຕອນເຮົາບໍ່ໄດ້ເລືອກນີ້ນະ ຄັນມັນຄ້າງຢູ່ F1 ນີ້ນະ ມັນຈະໄປເຂົ້າເລເຢີມົ້ວຊົ້ວເນາະ. ເຮົາກະຄລິກເຂົ້າໄປເລືອກ ຄັນເປັນຈັ່ງຊີ້ເນາະ ເຮົາຕ້ອງແກ້ໄຂໂດຍການເລືອກ untag. Untag ແມ່ນເລເຢີຫຼັກເນາະ ໝາຍຄວາມວ່າຕອນບໍ່ທັນໄດ້ເລືອກອີ່ສັງເນາະ ມັນຕ້ອງເປັນຊື່ເລເຢີ untag ແຕ່ວ່າຕອນເຮົາໄປຄລິກໃສ່ວັດຖຸ ມັນຈະເປັນຊື່ທີ່ເຮົາໄດ້ໃສ່ເລເຢີຫວ່າງກີ້ເນາະ. ໂອເຄ ບັດນີ້ເຮົາມາກົດໃຫ້ມັນມີສີເລເຢີເນາະ ກົດປຸ່ມນີ້ ເຫັນບໍ່? ມີສີ ແລ້ວກະສາມາດປ່ຽນສີໄດ້ພ້ອມເນາະ. ເຮົາມາເບິ່ງ ດຽວເຊັ່ນໂຕນີ້ເນາະ ດຽວເຮົາປ່ຽນສີໄປຊີ້ເນາະ ໂຕນີ້ເຮົາເປີດສີເລເຢີຢູ່ນີ້ເດີ ອັນຢູ່ແຖບຊື່ວ່າ text ຫັ້ນນະ ເປີດສີເລເຢີຢູ່ນີ້ເນາະ ແຖບ text ນີ້ແຫຼະ. ໂອເຄ ເຮົາກົດໂຕນີ້ເນາະ ແລ້ວປ່ຽນສີ ກົດໂຕນີ້ ກົດໂຕນີ້ແລ້ວມີໂຕນີ້ຂຶ້ນມາ ເຮົາຕິກສີຢູ່ນີ້ເດີ ຕິກຢູ່ນີ້. ດຽວວ່າເຮົາປ່ຽນສີໄດ້ ເຮົາກົດອອກ ໂອເຄ ອອກໄປ. ໂອເຄເນາະ ບັດນີ້ເຮົາມາໃສ່ເລເຢີຕໍ່ໄປເນາະ ກໍຄືໂຕນີ້ ກັນເປື້ອນຮາກຖານ. ຄລິກເມົາສ໌ໃສ່ນີ້ບາດໜຶ່ງ ແລ້ວກະຄລິກເຂົ້າໄປ. ໃສ່ເລເຢີເພື່ອຫຍັງເນາະ? ເພື່ອ ໂປຣແກຣມມັນຈະເຂົ້າໃຈວ່າອັນນີ້ມັນແມ່ນຫຍັງ, ອັນນີ້ມັນແມ່ນຫຍັງ ລະເຮົາສາມາດຄຳນວນຫາບໍລິມາດຄອນກຣີດໄດ້ເນາະ, ບໍລິມາດເທຄອນກຣີດໄດ້. ໂອເຄເນາະ, ບາດນີ້ເຮົາຄລິກໃສ່ກັນເປື້ອນຮາກຖານແລ້ວ ຕົວລຸ່ມນີ້ ແລ້ວຄລິກເຂົ້າໄປ ເລືອກ F cover F1 ເດີ ຕົວນີ້ ຕົວນີ້ຈະເປັນເລເຢີ F cover F1 ນະ. ເຫັນວ່າມັນຈະເປັນສີຂອງໃຜຂອງມັນ ແລ້ວມັນຈະສາມາດປິດ ເວລາປິດເປີດມັນກໍຫາຍໄປຕາມເຮົາກົດປິດເປີດ ປິດເປີດດວງຕາເນາະ. ໂອເຄ ບາດນີ້ເສົາເດີ ເສົາຕົວນີ້ຈະເປັນເລເຢີ C1-0 ນະ. ຄລິກເຂົ້າໄປ ເລື່ອນຫາ ແລ້ວກໍເລືອກ C1-0 ເສົາ ຕມ ນີ້ເນາະ. C ໝາຍເຖິງໝວດຊື່ເສົາເນາະ, C1 ແມ່ນອັນເສົາ C1 ເນາະ, 0 ແມ່ນຊັ້ນລຸ່ມສຸດເນາະ, ຊັ້ນ 0. ອັນນີ້ຊັ້ນ 0 ອັນນີ້ຊັ້ນ 1 ນະ. ໂອເຄ ບາດນີ້ຕໍ່ໄປ ຕົວນີ້ຈະເປັນເສົາ C1-1 ນະ ຕົວນີ້ເລືອກ C1-1 ເສົາຊັ້ນ 1 ນະ C1-1 ນະ. ໂອເຄ ບາດນີ້ຕໍ່ໄປ ຝາເດີ ເລືອກຝາທາງລຸ່ມເນາະ, ຝາຊາວຈະເປັນ ວ 20 ເຊັນ ຊັ້ນ 0 ເນາະ, ວ 20 ເຊັນ ຊັ້ນ 0 ເດີ ຕົວນີ້ ວ 20 ເຊັນ ຊັ້ນ 0. ບາດນີ້ຕໍ່ໄປເນາະ ຕົວນີ້ຈະເປັນ ວ 10 ເຊັນ ຊັ້ນ 1 ເນາະ ຕົວນີ້ນະ, ໃສ່ເລເຢີມັນຖືກນະ ວ 10 ເຊັນ ຊັ້ນ 1 ຕົວນີ້. ບາດນີ້ເຮົາລືມສ້າງເລເຢີຕົວໜຶ່ງ ຄືເລເຢີຄານເນາະ, ດຽວເຮົາມາສ້າງກ່ອນ. ເຮົາມີເລເຢີວ່າງຢູ່ນີ້ເນາະ, ລົວໆ ແລ້ວປ່ຽນເລີຍ ເລເຢີວ່າງຢູ່ເນາະ, ລົວໆ ແລ້ວພິມ B ຍາວາງ ແລ້ວກໍພິມ GB1 ເນາະ ເປັນເລເຢີ ອັນນີ້ແມ່ນເລເຢີຄານຊັ້ນ 1 ເນາະ, ມັນຈະຊື່ວ່າ BGB1 B ຍາວາງ GB1 ເນາະ. ໂອເຄ ບາດນີ້ຕໍ່ໄປຈະເປັນເລເຢີຂອງຄານຫຼັງຄາ B ຍາວາງ RB1 ຈະເປັນເລ ໂອເຄ ບາດນີ້ເຮົາມາໃສ່ເລເຢີເລີຍ. ເຮົາຄລິກໃສ່ຄານເນາະ ແລ້ວຄລິກເຂົ້າໄປ ເລືອກ BGB1 ເນາະ ຄານ ຕົວຄານຊັ້ນ 1 ນີ້ເນາະ. ບາດນີ້ຄານຫຼັງຄາ ຄລິກເຂົ້າໄປເລືອກ BRB1 ນີ້ເລີຍເນາະ. ໂອເຄ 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 ສຳລັບຄລິບນີ້ພໍພຽງເທົ່ານີ້ກ່ອນເນາະ 10 ປາຍນາທີ.